ອີນາງ ບໍ່ແມ່ນມຶງຖືກເລກບໍ ວ່າຊັ້ນ 80 ທັງ ຖືກຫວຍທັງທີ ເຮົາຕ້ອງຈັດງານລ້ຽງ. ເງິນນັ້ນເບິດຕັ້ງແຕ່ບໍ່ທັນໄດ້ໄປເອົາ ພີ່ນ້ອງ. ສິ່ງສັກສິດເມືອງໄທ ຂໍໃຫ້ແມ່ໃຫຍ່ຕາດຳຖືກລາງວັນ 6 ລ້ານບາດ. ເພິ່ນໄປຫາເອງ ພີ່ນ້ອງ. ຊ່ວງນີ້ເປັນລະດູໜໍ່ໄມ້ ພີ່ນ້ອງ. ນ້ອງອາລິງຊິໄດ້ໄປເມືອງໄທເປັນຄັ້ງແລກ ນ້ອງ. ສຳລັບຂ້ອຍ ຂ້ອຍກໍວ່າມັນບໍ່ໄດ້ຂົມປານນັ້ນ. ຂອງເອື້ອຍກົງເນາະ ແຕ່ວ່າມັນແຊບນະ. ຕອນນີ້ນີ້ມີບັນຫາກໍຄືແມ່ເອງບໍ່ມີເງິນຈ່າຍ. ໂອ້ ມາມື້ແລກກໍໝານເນາະ ໄດ້ທອງໄດ້ສົ້ງໃໝ່ເນາະ. ໂອ້ ຄ່ຳເລີຍ ໃສ່ໄປໄທມື້ອື່ນລະ. ເມນູມື້ນີ້ຄືເປັນຕາແຊບແທ້ເນາະ. ອາຫານບ້ານນາ ອາຫານບ້ານນາ. ອັນນີ້ແມ່ນອູປາ ເອື້ອຍອ່ອນເຮັດເອງບໍ? ແມ່ນ. ຕາແຊບ. ອັນນີ້ແມ່ນຫຍັງ? ແກງເຫັດຂົມ ພີ່ນ້ອງ. ແລະນີ້ກໍແມ່ນຊຸບໜໍ່ໄມ້ ຫຼືວ່າໝົກໜໍ່ໄມ້ ຊຸບເນາະ ພີ່ນ້ອງເນາະ ວ່າຊັ້ນຊະ. ເມນູມື້ນີ້ອະລ່ອຍ. ສະບາຍດີຍາມແລງ. ສະບາຍດີ. ສະບາຍດີນ້ອງອາລິງ. ສະບາຍດີເອື້ອຍອ່ອນ. ສະບາຍດີ. ສະບາຍດີ ເອື້ອຍອ່ອນມາຢາມ. ສະບາຍດີຄຸນຍາຍ. ກິນໝາກຂຽບ. ຄຸນຍາຍກິນໝາກຂຽບ ກິນຂອງຫວານແຊບໆຈ້ານີ້. ຂອງຫວານ ໂຊແດ່ຕິ. ໂອ້ຍ ແຊບບໍ່ໝາກຂຽບ? ໝາກຂຽບລາວ. ຝັ່ງໄທເອີ້ນວ່າຈັ່ງໃດ? ຕະໜອຍ. ໜອຍນາ. ໜອຍນາເນາະ ຊື່ມ່ວນເນາະ ຝັ່ງໄທເນາະ. ອາເລັກໄປໃສລະ? ໂອ້ຍ ໄປເອົາໄຟ. ກາບສະບາຍດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພົບພໍ້ກັບຍາມມື້ແລງ ຍາມມື້ແລງກັບແມ່ໃຫຍ່ຕາລຳຄົນໂກ ສະຕູດິໂອບ້ານພູສະເຫຼົາ ພີ່ນ້ອງ. ມາກັບຊຸດປາຕີ້ມື້ນີ້. ມື້ນີ້ກະເປັນມື້ເອື້ອຍອ່ອນມາຢາມ. ຫຼາຍຄົນທີ່ຖາມຫາເອື້ອຍອ່ອນ ທີ່ວ່າຄລິບຫວ່າງປີກາຍບໍ່ເອື້ອຍອ່ອນ ທີ່ວ່າໄປສົ່ງເຈົ້າໄປທຳງານຫັ້ນເດ ພໍດີບໍ່ທັນໄດ້ໄປ ວ່າງານລົ້ມ ເຂົາແຄນເຊິນວ່າບໍ່ໄປກໍໄດ້ ວ່າຈັ່ງຊັ້ນເນາະ. ເພິ່ນບໍ່ບອກເຮົາເນາະວ່າຈັ່ງໃດອີ່ຫຍັງເນາະ ເກີດການຜິດພາດໃນການສື່ສານ ຫຼືວ່າເພິ່ນໄດ້ຄົນແລ້ວບໍ່ ຫຼືແນວໃດ ເພິ່ນກໍບໍ່ບອກ. ຄລິບນັ້ນກໍເປັນໄວຣັລພີ່ນ້ອງ ຢູ່ທີ່ຊ່ອງເມກ ກໍໄດ້ວ່າພາກັນໄປທ່ຽວເລີຍ ວ່າຊັ້ນຊະ. ຊິພາພີ່ນ້ອງມາກິນເຂົ້າຊຸມແຊວແມວໂພງສາມັກຄີ ເພາະວ່າມື້ນີ້ນີ້ມີເມນູບ້ານນາຫຼາຍເນາະ ກໍຄືແກງເຫັດຂົມ ເອື້ອຍອ່ອນໄປຫາເອງ. ບໍ່ຮູ້ວ່າຢູ່ຝັ່ງໄທເພິ່ນເອີ້ນເຫັດຂົມຄືກັນບໍ່ເນາະ. ນີ້ດຽວໃຫ້ເບິ່ງໜ້າຕາອີກເນາະພີ່ນ້ອງ. ນີ້ແກງເຫັດຂົມ ແກງເຫັດຂົມ ມັນຂົມບໍ່ເອື້ອຍອ່ອນ? ຂົມ. ຂົມແຮງ. ແມ່ນ. ເຈົ້າຊິມແລ້ວບໍ່? ຊິມແລ້ວ. ຂົມແບບຈົນຄືນເລີຍບໍ່? ຂົມແບບແຊບໆ. ໂອ້ ຂົມແບບແຊບໆ ບໍ່ເຖິງຂັ້ນວ່າຄືນເນາະ. ເອື້ອຍອ່ອນເພິ່ນໄປຫາເອງພີ່ນ້ອງ. ຊ່ວງນີ້ເປັນລະດູໜໍ່ໄມ້ ລະດູເຫັດ ເຫັດເຜິ້ງ ເຫັດລະໂງກ ເຫັດຂົມເນາະ. ແລ້ວກະທີ່ສຳຄັນກະ ອ້າຍ ນ້ຳລາຍແຕກເລີຍ. ເປັນແບບວ່າ ເປັນລະດູຂອງແບບວ່າອາຫານພື້ນບ້ານຫຼາຍຢ່າງ ປູປານານ້ຳເນາະ ອຸດົມສົມບູນ. ປາອີ່ຫຍັງເກາະອູນີ້? ປາຊິວ. ປາຊິວ ປາຊິວ ປາຊິວອູເນາະ ວ່າຊັ້ນຊະ. ໄຂ່ໄດ້ຫະ? ພໍ່ແກ້ວໄປແຫຼະ. ໂອ້ຍ ເພິ່ນຫຼີກ້ອງຊ້ຳເນາະ ບໍ່ໃຫ້ຖ່າຍໜີແຫຼະ. ພໍ່ໃຫຍ່ແກ້ວໜີແລ້ວ ເຫັນວ່າຊິຖ່າຍຄລິບໄປບັກໃຫຍ່ ເພັ່ນຕະເຫຼີດເຕີກເຕີງໄປເລີຍ ພີ່ນ້ອງ ວ່າຊັ້ນຊະ. ຊິມາແຈ້ງອັນພີ່ນ້ອງ ມື້ອື່ນແມ່ໃຫຍ່ຕາດຳ ແລ້ວກໍພ້ອມທີມງານເດັກໆ ບັດນີ້ເອື້ອຍອ່ອນມາກໍຊິໄດ້ພາເອື້ອຍອ່ອນໄປນຳເລີຍ. ເຮົາຊິເດີນທາງໄປທີ່ຝັ່ງໄທ ຊິໄປວັດປ່າ ລືມຊື່ວັດແລ້ວພີ່ນ້ອງ ຂໍໂທດຂໍອະໄພ. ດຽວໄປຫາ ໄປອ່ານຊື່ໃໝ່ກ່ອນ ມັນອ່ານຍາກແດ່ຫັ້ນນະ. ຊິພາກັນໄປວັດ ອາຈານຮັກແພງກັນ ເພິ່ນເຊີນໄປຮ່ວມງານວາງສິລາ ຈະສ້າງອົງພະຍານາກເນາະ ເປັນວັດປ່າ ບໍ່ທັນໄດ້ມີອີ່ຫຍັງ. ຊິພາພີ່ນ້ອງໄປເບິ່ງ ໄປຮັບໄປຊົມ ແລ້ວກະຊິເວົ້າເລົ່າເລື່ອງລາວກ່ຽວກັບການເປັນໄປເປັນມາ ແມ່ໃຫຍ່ຕາດຳນີ້ເປັນຈັ່ງໃດ ຈຶ່ງໄດ້ມາຮູ້ຈັກວັດນີ້ ມາຮູ້ຈັກກັບພະອາຈານອົງນີ້ ເປັນແບບໃດ ທີ່ໄປທີ່ມາເນາະ. ຜູ້ໃດຢາກຟັງກໍລໍຕິດຕາມ ດຽວຊິອັບເດດເນາະ. ແຕ່ວ່າພີ່ນ້ອງ ຕາດຳຊິບອກຂ່າວດີ ແມ່ໃຫຍ່ຕາດຳລືມໄປວ່າໂຕເອງຖືກຫວຍ ຖືກລອດເຕີຣີ ພີ່ນ້ອງ ລືມໄປວ່າຖືກລອດເຕີຣີ. ມື້ນີ້ເຮົາກໍມາຄິດພໍ້ເນາະ ຕາດຳຖືກລອດເຕີຣີຕັ້ງແຕ່ວັນທີ 1 ຈົນມື້ນີ້ວັນທີ 10 ລືມໄປເອົາມາເບິ່ງແດ່ລູກ ໄປເອົາມາເບິ່ງ ວ່າຊັ້ນຊະ. ແມ່ໃຫຍ່ຕາດຳຖືກລອດເຕີຣີ ລອດເຕີຣີຈ້າ ແມ່ນ ເປັນລອດເຕີຣີອີ່ຫຍັງ ສະຫຼາກກິນແບ່ງລັດຖະບານ ສະຫຼາກສ້າງສັນສ້າງເພື່ອຊຸມຊົນ ນີ້ ວັນທີ 1 ຂອງເດືອນນີ້ ມື້ນີ້ຈົນວັນທີ 10 ນານ ມີຄົນສ່ອງແລ້ວ ມີຄົນສ່ອງເອື້ອຍອ່ອນແມ່ນບໍ່? ແມ່ນບໍ່? ມື້ທີ່ຖືກລອດເຕີຣີ ເອື້ອຍອ່ອນກໍມານຳຕອນນັ້ນ ບໍ່ຮູ້ວ່າໂຕເອງຖືກ ບໍ່ຮູ້ວ່າໂຕເອງຖືກ ຈົນເອື້ອຍອ່ອນມາບອກວ່າ ອີນາງ ບໍ່ແມ່ນມຶງຖືກເລກບໍ່ ວ່າຊັ້ນ 80 ທັງທ້າຍ ໄປເອົາມາເບິ່ງເບິ່ງ. ລະບາດນີ້ຫັ້ນ ອັນຕາດຳກໍໄດ້ວ່າ ຫຼັກອີຫຍັງ ເອື້ອຍອ່ອນວ່າ ຈະວ່າຫຼັກຫຍັງເກາະ? ຫຼັກ 9. ໂອ້ຍ ຕາດຳກໍຍິ້ມເປີຍຢ່າງໃຫຍ່ ທຳອິດຫັ້ນຄິດວ່າຊິບໍ່ໄດ້ແລ້ວ ຊິບໍ່ໄດ້ລາງວັນ ເພາະວ່າຄິດວ່າເປັນແຕ່ອັນເລກທ້າຍ 80 ຊື່ໆ ແຕ່ວ່າບໍ່ແມ່ນ 980 ທີ່ຈິງແລ້ວມາຄິດພໍ້ວ່າ ຮາ ຢ່າວ່າເຮົາຖືກ ຢ່າວ່າເຮົາຖືກ ກໍເລີຍວ່າໄປຫາພີ່ນ້ອງ ປາກົດວ່າຫາພາສະປອດຫັ້ນບໍ່ເຫັນ ເພາະວ່າລອດເຕີຣີໃບນີ້ນີ້ເອົາແນບໃສ່ກັບພາສະປອດ ທີ່ຕອນນັ້ນໄປຫຼິ້ນຕະຫຼາດຊ່ອງເມັກ ກໍເລີຍວ່າໄປຊື້ມາ. ກ່ອນຈະຊື້ກໍຂໍພອນຄັກແນ່ວ່າ ໂອ້ຍ ຂໍໃຫ້ຜູ້ຂ້າຖືກຫວຍເດີພີ່ນ້ອງເອີຍ ຄັນຖືກຫວຍນີ້ຊິແບ່ງອັນອະນຸໂມທະນາທຳບຸນນຳ ເອົາກິນນຳ ເອົາໃຊ້ນຳ ສາທຸ ໂຜດລູກໂຜດຫຼານວ່າຊັ້ນ. ປາກົດວ່າພີ່ນ້ອງ ຖືກອີ່ຫຼີ ຖືກອີ່ຫຼີ. ລະມື້ນັ້ນກໍໄປວັດ ມື້ນັ້ນຫັ້ນເປັນມື້ທີ່ຕາດຳໄປວັດ ໂດຍທີ່ບໍ່ໄດ້ຕັ້ງໃຈ ໄປວັດປູ່ຄຳຄະນິງພີ່ນ້ອງ ທີ່ຢູ່ອຳເພີໂຂງຈຽມ ຈັງຫວັດອຸບົນລາຊະທານີ ທີ່ອັນສົບເພິ່ນຫັ້ນເຜົາບໍ່ໄໝ້ບໍ່ຫຍັງຫັ້ນນາ ທີ່ວ່າເປັນຕຳນານເນາະ ເພິ່ນເປັນພະທີ່ແບບວ່າ ພະອະລະຫັນ ພະທີ່ແບບວ່າ ງານສົບຂອງເພິ່ນ ຫຼືວ່າງານແບບວ່າເຜົາເພິ່ນອີ່ຫຍັງຫັ້ນນາ ປາກົດການວ່າມີສິ່ງທີ່ແບບວ່າອັດສະຈັນຫຼາຍຢ່າງ ກໍຄືແບບພາຍຸຟ້າລົມ ຝົນຕົກ ຟ້າຜ່າ ຟ້າຮ້ອງ ຟ້າເຫຼື້ອມ ແລ້ວກະມີພາຍຸທີ່ມັນແບບໝູນຕິວໆໆໆ ແບບ ແລ້ວກະມີແບບອົງພະຍານາກເນາະ ເປັນຄວາມເຊື່ອຂອງຄົນສະໄໝບູຮານ ສະໄໝແຕ່ກ່ອນເນາະ ມາຕັ້ງແຕ່ຄາວພຸດທະການເນາະ ແບບເປັນຮອຍແບບແລ່ນຜ່ານໜ້າກ້ອງທີ່ເພິ່ນກຳລັງອີ່ຫຍັງ ຖ່າຍທຳ ແລ້ວປາກົດການວ່າຈະຈູດໄຟຫັ້ນນະ ວ່າຈະຈູດໄຟແບບເຜົາເພິ່ນຫັ້ນນະ ໄຟຫັ້ນເຮັດຈັ່ງໃດກໍບໍ່ຕິດ ເຮັດຈັ່ງໃດກໍບໍ່ໄໝ້ຈັ່ງຊີ້ນະ ກໍເລີຍວ່າກາຍເປັນແບບວ່າປາຕິຫານທີ່ແບບວ່າຮ່າງຂອງເພິ່ນຫັ້ນຈູດໄຟກໍບໍ່ຂຶ້ນ ຢ່າຊິວ່າອັນເຜົາບໍ່ໄໝ້ເດີພີ່ນ້ອງເດີ. ນີ້ແຫຼະ ກໍພໍດີວ່າໄປໄດ້ຫວຍໂຕນີ້ມາ ຫຼັງຈາກທີ່ໄຫວ້ພະແລ້ວ ກໍໄດ້ຮູ້ສຶກວ່າ ເອະໃຈ ເອະໃຈວ່າ ບ້າ ຄືມາຢາກຊື້ຫວຍແທ້ວາ ແຕ່ວ່າບໍ່ຮູ້ຊິຊື້ເລກຫຍັງ ກໍເລີຍວ່າຢູ່ດີໆຫັ້ນ ອອກມາຈາກວັດກໍເລີຍຄິດພໍ້ວ່າ ໂອ້ຍ ເຮົາຕ້ອງຈັບທະບຽນລົດທີ່ເຮົາຂີ່ມາ ເພາະວ່າມື້ນັ້ນຫັ້ນເປັນລົດທີ່ທາງພະອາຈານຮັກແພງກັນຢູ່ວັດນິຄົມ 2 ທີ່ເຮົາກຳລັງຈະໄປມື້ອື່ນນີ້ແຫຼະພີ່ນ້ອງ ເພິ່ນຫັ້ນມາຮັບເນາະພີ່ນ້ອງເນາະ ເພິ່ນມາຮັບຢູ່ໜ້າດ່ານ ກໍເລີຍວ່າ ອັນເລກທ້າຍມັນເປັນ 980 ກໍເລີຍວ່າຈັດ ພໍດີວ່າມາພີ່ນ້ອງເອີຍ ບໍ່ຮູ້ວ່າໂຕເອງຖືກເລກ ຈົນກິນເຂົ້າມື້ແລງເນາະເອື້ອຍອ່ອນເນາະ ຈົນວ່າມາໂສກັນອີ່ຫຍັງກັນ ກໍເລີຍເຮຢ່າງໃຫຍ່ ຖືກເລກຖືກຫວຍພີ່ນ້ອງເອີຍ ວ່າຊັ້ນຊະ ກໍເລີຍກາຍເປັນວ່າດີມົກດີໃຈ ແລ້ວກະລືມອີກບາດນີ້ ຮູ້ແລ້ວວ່າໂຕເອງຖືກເລກກໍລືມເລີຍ. ບາດນີ້ມາຄິດພໍ້ໃໝ່ອີກພີ່ນ້ອງ ວ່າມື້ນີ້ຫັ້ນ ເຮົາຕ້ອງໄດ້ໄປເອົາເງິນລາງວັນ ຕ້ອງໄດ້ໄປຂຶ້ນລາງວັນເນາະພີ່ນ້ອງເນາະ ແລ້ວກະທີ່ສຳຄັນຢາກຖາມທ່ານຜູ້ຊົມ ແລ້ວກະ FC ເຮົາວ່າ ລາງວັນນີ້ເຮົາສາມາດຂຶ້ນຢູ່ໃສໄດ້ແດ່ ແລ້ວກະມື້ທີ່ມັນເບິດກຳນົດຫັ້ນ ມັນມີບໍ່ຢູ່ໃນນີ້ເບິ່ງ ເປັນປີພຸ້ນນະ ມື້ທີ່ຜູ້ທີ່ຖືກລາງວັນ ຫຼືວ່າຖືກສິດຮຽກຮ້ອງເອົາເງິນນີ້ແມ່ນວ່າພາຍໃນ 2 ປີ. ໂອ້ຍ ເອື້ອຍອ່ອນ ກຳນົດ 2 ປີຫັ້ນເດ ກຳນົດ 2 ປີແມ່ນບໍ່ທ່ານຜູ້ຊົມ? ແມ່ນບໍ່? ເຮົາສາມາດໄປຂຶ້ນເງິນຢູ່ໃສໄດ້ແດ່? ຕາດຳຊິໄປຝັ່ງໄທມື້ອື່ນ ແນະນຳດ່ວນເລີຍພີ່ນ້ອງ ແລ້ວກະມີຄ່າທຳນຽມເພິ່ນຫັກໂນ່ນນີ້ນັ້ນບໍ່ ວ່າຊັ້ນຊະ. ບໍ່ 4000 ກໍບໍ່ໄດ້ຫັກ 4000 ບໍ່ໄດ້ຫັກບໍ່? ເຮົາໄປເອົາຢູ່ໃສລະເອື້ອຍອ່ອນ ຮູ້ບໍ່? ໄປເອົາບ່ອນຊື້ ໄປເອົາບ່ອນຊື້ວ່າຊັ້ນຊະ. ບ່ອນຊື້ກໍຢູ່ວັດປູ່ຄຳຄະນິງພີ່ນ້ອງ ບ່ອນຊື້ນີ້ແມ່ນຢູ່ວັດປູ່ຄຳຄະນິງວ່າຊັ້ນຊະພີ່ນ້ອງ. ແລະມື້ນີ້ແມ່ໃຫຍ່ຕາດຳກະຕັ້ງໃຈໄວ້ແລ້ວວ່າ ຖືກຫວຍທັງທີ ເຮົາຕ້ອງຈັດງານລ້ຽງ ເງິນນັ້ນເບິດຕັ້ງແຕ່ບໍ່ທັນໄດ້ໄປເອົາ ພີ່ນ້ອງເອີຍ ບໍ່ທັນໄດ້ໄປເອົາລາງວັນເນາະ. ແນວໃດກະສາທຸ ລອບນີ້ຂໍໃຫ້ຕາດຳຖືກລາງວັນລອດຕະລີ 6 ລ້ານບາດເດີ. ສາທຸ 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 ໂຜດລູກໂຜດຫຼານເດີ ສິ່ງສັກສິດເມືອງໄທ ຂໍໃຫ້ແມ່ໃຫຍ່ຕາດຳຖືກລາງວັນ 6 ລ້ານບາດເດີ ລອບນີ້ຈະໄປເອົາໃຫ້ໄດ້ ສາທຸ. ມົງ ພີ່ນ້ອງວ່າຊັ້ນຊະ. ໂອ້ຍ ປວດແຂນເດ້ ເວົ້າແລ້ວກໍຊິກິນເຂົ້າເດີພີ່ນ້ອງເດີ. ເອົາ ກິນ ກິນ. ມື້ອື່ນ ໂອ້ ຊິຟ້ອນລຳແຫຼະ ຂະໜາດວ່າທັນໄດ້ຖືກລາງວັນ 6 ລ້ານບາດໄດ໋ນີ້ພີ່ນ້ອງ ຊ້ອມຟ້ອນໄວ້ກ່ອນແຫຼະ. ທີມງານໂຕນ້ອຍເຮົາ ນ້ອງອາເລັກ ອາລິງ ພີ່ນ້ອງ ມື້ອື່ນເພິ່ນກໍຊິໄດ້ເດີນທາງໄປນຳເຮົາເດີ. ເພາະວ່າຕັ້ງໃຈໄວ້ວ່າ ໂອ້ຍ ຄັນແມ່ຖືກຫວຍນີ້ ຊິຖືກໜ້ອຍຫຼືຖືກຫຼາຍນີ້ ແມ່ຊິພາໄປຕູດໄປຈວດນຳ ວ່າຊັ້ນຊະພີ່ນ້ອງ. ທຳບຸນຄຶ່ງໜຶ່ງ ເອົາໄວ້ໃຊ້ຄຶ່ງໜຶ່ງເນາະ. ຄ່າລົດກໍເບິດແລ້ວຕິ. ຄ່າລົດກໍເບິດແລ້ວ. ເອື້ອຍອ່ອນວ່າ ເຈົ້າຈັ່ງຊິວ່າແຕ່ຄ່າລົດເບິດ ດຽວນີ້ເງິນຫັ້ນ ເງິນຖືກຫວຍຫັ້ນມັນເບິດຕັ້ງແຕ່ບໍ່ທັນໄດ້ໄປເອົາແລ້ວພີ່ນ້ອງເອີຍ. ແນວໃດກໍຢ່າງເນາະ ຄວາມສຸກທາງໃຈ ກໍສາທຸໃຫ້ແມ່ໃຫຍ່ຕາດຳຖືກອີກເດີ. ອັນມື້ອື່ນຈະແຈ້ງທ່ານຜູ້ຊົມ ມີນ້ອງຟ້າຫຼານທີ່ມາຮຽນຢູ່ປາກເຊ ເພິ່ນມາຢູ່ນຳ ເພິ່ນຈະໄປນຳ. ດຽວຈະແນະນຳຫຼານສາວໃຫ້ຮູ້ຈັກເປັນທາງການອີກເທື່ອໜຶ່ງເນາະພີ່ນ້ອງ. ແລ້ວກໍເອື້ອຍບັງອອນ ນ້ອງອາລິງ ອາເລັກ ພີ່ນ້ອງທີມງານເຮົາ ບາງທີກໍຈະມີຫຼານນ້ອງວໍລະແຕ ເພິ່ນຈະຕິດລົດໄປນຳຂາໄປ ເພາະວ່າເພິ່ນຈະເດີນທາງໄປກຸງເທບວ່າຊັ້ນຊະພີ່ນ້ອງ. ອ້າວ ແນວໃດກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດ Subscribe ແດ່ເດີພີ່ນ້ອງເດີ. ໂອ້ຍ ດີໃຈແຮງຫຼາຍພີ່ນ້ອງ ເປັນຄັ້ງແລກໃດ໋ ລືມເວົ້າ ເປັນຄັ້ງແລກພີ່ນ້ອງທີ່ຕາດຳຖືກລາງວັນ ເປັນຄັ້ງແລກແບບ ຈົນແບບດີໃຈຈົນບໍ່ປາກ ຈົນແບບວ່າ ຢາກອຸບໄວ້ ບໍ່ຢາກບອກຜູ້ໃດເລີຍ ແຕ່ກໍຍັງກັ້ນບໍ່ຢູ່. ມື້ນັ້ນກຣີດກາດຢູ່ໃນພາເຂົ້ານຳເອື້ອຍບັງອອນວ່າຊັ້ນຊະພີ່ນ້ອງ. ບໍ່ເຄີຍຖືກເນາະ. ຂ້ອຍບໍ່ເຄີຍຖືກຈັກເທື່ອໃດ໋. ເອົ້າ ກໍແມ່ນແຕ່ວ່າເອື້ອຍຍັງບໍ່ເຄີຍຖືກ. ຂ້ອຍບໍ່ເຄີຍຖືກລາງວັນລອດຕະລີຈັກເທື່ອໃດ໋. ຊື້ຫຼາຍໃບແລ້ວໃດ໋ ແຕ່ວ່າບໍ່ຖືກຈັກເທື່ອ ສອງໂຕສາມໂຕກໍບໍ່ຖືກ. ສອງໂຕເຈົ້າກໍບໍ່ຖືກ. ຂ້ອຍນີ້ກໍເປັນຄັ້ງແລກຄືກັນ ກໍຂໍໃຫ້ມີຄັ້ງຕໍ່ໄປເດີ ສາທຸ. ມື້ອື່ນເຮົາໄປຈັດນະ. ແມ່ນ ເຮົາໄປຈັດ ມື້ອື່ນເຮົາຈະເດີນທາງກັນແຕ່ເຊົ້າ ພາກັນຕື່ນແຕ່ເຊົ້າເດີ. ໂອເຄ 5 ໂມງບໍ່ແມ່? ແມ່ນ ລຸກແຕ່ ຕື່ນແຕ່ 5 ໂມງ ລຸກແຕ່ 5 ໂມງໂລດ. ອັນ ກິນເຂົ້າກິນນ້ຳ ລືມອີ່ຫຍັງຢ່າລືມ ກໍລືມຫຼາຍ ຢ່າຊິລືມໜັງສືຜ່ານແດນ. ເອື້ອຍອ່ອນ ຊິໄດ້ຍິງແຄວໃສ່ກັນ. ເອື້ອຍອ່ອນ ຂອງຂ້ອຍໄປໃສ? ຂອງເຈົ້າເດ? ຂ້ອຍມີແລ້ວ ພາສປອດ ມີແລ້ວເນາະ. ຂອງອາເລັກຫັ້ນຕິດຕາມກັບຂ້ອຍ ແຕ່ວ່າຂອງອາລິງຫັ້ນແມ່ນຂອງເພິ່ນໄດ້ສ່ວນໂຕເດ້ ບັດໄປເຮັດມາຮຽບຮ້ອຍ ເປີດສົດ. ແມ່ນ ມາພີ່ນ້ອງ ມາອັນນັ້ນ ກິນເຂົ້າເດີບາດນີ້ເດີ. ກິນ ກິນ ເຕີມພະລັງ ເພາະວ່າມື້ອື່ນເຮົາຊິໄດ້ເດີນທາງ ແລ້ວກໍທີ່ສຳຄັນພີ່ນ້ອງ ນ້ອງອາລິງຊິໄດ້ໄປເມືອງໄທເປັນຄັ້ງແລກ. ໂອ້ຍ ດີໃຈ ນຳເຮົາ. ແມ່ນ ເຮົາຕຽມໂຕເນາະພີ່ນ້ອງ ໄປເບິ່ງແນວໜ້າສົນໃຈຢູ່ເມືອງໄທ. ຂອງລັບ ມັນກໍບໍ່ໄດ້ຂົມ. ອ້າວ ແມ່ນຫຍັງ? ສຳລັບລູກມັນຂົມ ຂົມແບບຂົມແຮງແມ່. ແຕ່ວ່າ ແບບວ່າເຜັດຂົມພີ່ນ້ອງ ສຳລັບຂ້ອຍ ຂ້ອຍກໍວ່າມັນບໍ່ໄດ້ຂົມປານນັ້ນ. ຂອງເອື້ອຍໂກງເນາະ. ແຕ່ວ່າມັນແຊບນະ ໄດ້ດິ ໄດ້ດິງອັບເດດທາວ ເປັນຕາແຊບຕອນຫັ້ນ. ຂ້ອຍບໍ່ເຄີຍກິນໃດ໋. ຂ້ອຍກໍບໍ່ເຄີຍ. ແຕ່ສຳລັບຂ້ອຍ ຂ້ອຍວ່າມັນບໍ່ໄດ້ຂົມປານນັ້ນ. ມັນຂົມແບບອະຮ່ອຍອະຮ່ອຍ. ທຳອິດມັນມີນ້ຳ ບັດນີ້ມັນກໍອອກແລ້ວ ຂອງແນວມັນ ເຮົາຕ້ອງຕົ້ມສອງສາມນ້ຳແມ່ນບໍ່? ອັນນີ້ອີກ ອີຫຍັງ? ອູປາຊິວ. ອູປາຊິວໄຂ່ແລ້ວ ເຮົາຕ້ອງກິນໂຕມັນນີ້ ຍຳດ້ວຍ. ເບິດກະ ບໍ່ແມ່ນ ຍຳດ້ວຍ. ມັນບໍ່ຄາຄໍບໍ່? ບໍ່. ຂ້ອຍຢາກກິນໄຂ່ມັນນີ້ນະ. ນີ້ນາ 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 ນີ້ ນີ້ ບໍ່ມີໄຂ່ອະ. ອວດ ກິນເບິດໂຕຫັ້ນໂລດ. ຂ້ອຍບໍ່ມັກກ້າງມັນ. ຊິແຄວຊຽມມັນຫຼາຍ ອັນນີ້ນີ້ແຊບ ກິນ ມັນມີແຄວຊຽມ ປາຊິວໜ້ອຍ. ໄຂ່ທີ່ເນາະ. ປາຊິວມີໄຂ່ ພໍ່ແກ້ວລາວກິນຫຼາຍຢູ່ບໍ່? ເຈົ້າທີ່ມາກ່ອນເນາະ. ແມ່ນ ຂ້ອຍໄຫວ້ພະ ນີ້ພີ່ນ້ອງ ຊຸບໜໍ່ໄມ້. ເຖິງອະ ໃສ່ໝາກພ້າວນີ້ຊິແຊບເລີຍ ແຕ່ວ່າເອື້ອຍມັກໃສ່ໝາກພ້າວ. ແບບນີ້ກໍແຊບຄືກັນ. ແບບນີ້ທຳມະຊາດ. ຂ້ອຍມັກທຳມະຊາດ ໃສ່ໝາກພ້າວມັນກໍບໍ່ແຊບ. ໃສ່ໜ້ອຍໜຶ່ງ ມັນຫອມນະ ມັນຫອມໃດ໋. ເອົາໜ້ອຍກະຊິນຳ. ເຈົ້າບໍ່ແບ່ງໃຫ້ຊອງໜ້ອຍແດ່? ຫັ້ນແຫຼະ ມັນຊິໂທບອກລາວຢູ່ວ່າ ບໍ່ໄດ້ໂທຊະ. ຫອມນະ. ໄປຫາຊື້ງາຈົນເມື່ອຍ ໃສ່ລູກຊື້ມາ ລູກກໍດື້ເມີດ. ແມ່ໂດມເຮັດນີ້ແຮງແຊບນີ້ ໝົກອັນນີ້. ກົດໄລກົດແຊແດ່ເດີພີ່ນ້ອງ ໃຫ້ກຳລັງໃຈ ແລ້ວກໍທີ່ສຳຄັນຢ່າລືມຮັບຊົມໂຄສະນາໃຫ້ແດ່ເດີ ພໍຊິໄດ້ວ່າມີແຮງຖ່າຍຄລິບເນາະ ພາເດັກໆໄປທົ່ວ ເປັນກຳລັງໃຈ. ຄລິບມັນຄືບໍ່ອັນ ສາມີກໍເບິ່ງບໍ່ຄລິບຂ້ອຍ? ເບິ່ງຕະຫຼອດ. ບອກເພິ່ນກົດໄລໃຫ້ຂ້ອຍແດ່ເດີ. ມັນບໍ່ເຫັນບໍ່? ບໍ່ເຫັນນະ ຢູທູບມັນບໍ່ໄດ້ເຫັນໄດ້ວ່າໃຜກົດໄລໃຫ້ ມັນບໍ່ຄືເຟສ. ບໍ່ ມັນກົດເບິ່ງຕະຫຼອດ. ຄັນຄອມເມັນຫັ້ນ ເອີ ຈຶ່ງຮູ້. ມັນກົດຕະຫຼອດ ມັນແຮງຮູ້. ຕອນນີ້ຄືວ່າມັກລູກໂດດ. ເງິນ 4000 ບາດພີ່ນ້ອງ ຊິໄປເບິດເຮືອນ. ຊິໄປຕູດຢູ່ໃສເດເນາະ? ແມ່ນ ໄປຕູດເອົາເດີ. ຜູ້ໃດຢູ່ເມືອງໄທເຫັນກໍທັກໄດ້ເດີ. ລ້ຽງນ້ຳແດ່ເດີພີ່ນ້ອງເດີ. ໄຂ່ ຕົ້ມໄຂ່ນີ້ ໂອ້ ນີ້ ໄຂ່ປາຊິວ. ນີ້ກໍຜັກອີເດີດ ຜັກຫອມ ກິນມັນມີແຄວຊຽມ. ຍາມເອື້ອຍອ່ອນມານະພີ່ນ້ອງ ໄດ້ກິນຂອງກິນແຊບໆ ໄດ້ເຮັດຂອງກິນແຊບ. ໃຜທີ່ຢາກໄດ້ແມ່ບ້ານເປັນຄົນລາວ ຕິດຕໍ່ເດີ. ເອື້ອຍອ່ອນເພິ່ນຍັງຫາງານຢູ່ພີ່ນ້ອງ. ລ່າສຸດນີ້ກຳລັງຊິເຂົ້ານອນ. ອັນມື້ນີ້ເປັນຫວຍລາວເນາະ ຫວຍລາວນີ້ກໍອອກຊຸມື້ ຊຸມື້ພີ່ນ້ອງ ອອກຊຸມື້. ແມ່ໃຫຍ່ຕາດຳກໍຈົນຍອມ ຍອມ ຂໍໂບກມືບາຍບາຍ ມັນອອກທຸກມື້ຫຼາຍ. ແລ້ວມື້ນີ້ເອື້ອຍອ່ອນກໍຖືກເລກພີ່ນ້ອງ ຖືກເລກໝາ ເລກ 11 ເລກສອງໂຕ ຖືກ 3000 ກີບ. 91 ບໍ່? ອອກ 91 ບໍ່? ຫຼັກຫຍັງ? ຫຼັກແປດ ຫຼັກແປດ 8 91 ຖືກ 3000 ກີບ. ໄດ້ປະມານ 210,000 210,000 210,000 ກະປະມານ 300 ກວ່າບາດພີ່ນ້ອງ ຖືກ 300 ກວ່າບາດ. ແຕ່ວ່າມີບັນຫາ ຕອນນີ້ນີ້ມີບັນຫາກໍຄືແມ່ເລັກບໍ່ມີເງິນຈ່າຍ ແມ່ເລັກບໍ່ມີເງິນຈ່າຍ. ດຽວນີ້ນີ້ພາກັນນັ່ງຫົວຢູ່ດຽວນີ້ນີ້ ແມ່ເລັກບໍ່ມີເງິນຈ່າຍ. ແລ້ວກໍແມ່ເລັກກໍເປັນອັນນ້ອງອາເລັກອາລິງທີ່ເປັນແມ່ເລັກໃໝ່ ຊິຕາຍແຕ່ຢາກຫົວຫາວ່າມີແຕ່ແນວໃຫ້ເຮວ່າຊັ້ນຊະພີ່ນ້ອງ. ແຕ່ວ່າແມ່ໃຫຍ່ຕາດຳຫັ້ນຖືກເລກ ແມ່ໃຫຍ່ຕາດຳກໍມີອັນນັ້ນ ຂອງຂວັນໃຫ້ແມ່ໃຫຍ່ອ່ອນຢູ່ໃດ໋ພີ່ນ້ອງ. ຖືກເລກຄັ້ງແລກໃນຊີວິດ ຊື້ທອງໃຫ້ແມ່ໃຫຍ່ອ່ອນພີ່ນ້ອງ. ແອັບໃຫ້ເພິ່ນຕັ້ງແຕ່ມື້ຮູ້ວ່າຖືກເລກ ແລ້ວກໍລືມເລີຍ ຈົນຂອງເຂົາຊິຕີກັບ. ມື້ນີ້ພໍດີວ່າໄປເອົາມານີ້ເດ້ພີ່ນ້ອງ ນີ້ສ້ອຍທອງພີ່ນ້ອງ ແລ້ວກໍແຖມສົ້ງໃຫ້ນຳນີ້. ເອົາແມ່ໃຫຍ່ອ່ອນ ສົ້ງໂຕນີ້ເປັນສົ້ງໃໝ່ໆໄດ໋ ຊັ້ນແອັບມານີ້. ແມ່ນ ຂອບຄຸນຫຼາຍໆເດີ. ແມ່ນ ໂອ້ຍ ຄັນບໍ່ວ່າຊື້ທອງໃຫ້ນີ້ຄືຊິບໍ່ລຸກເນາະ. ນອນອຸກພີ່ນ້ອງ ນອນອຸກນອນອັ່ງ ແມ່ເລັກບໍ່ມີເງິນຈ່າຍ ເພາະວ່າເພິ່ນຢາກໄດ້ເງິນໄປຊັອບປິງຢູ່ຝັ່ງໄທເນາະ. ຂອບຄຸນຫຼາຍໆເດີ. ແອັບມາ ໂອ້ ແອັບມາ ຈ້າ ພໍໃສ່ຂອງເຂົາຢູ່ ພໍແອັບມາຫັ້ນໂຕໜຶ່ງຫັ້ນ 190,000 ນີ້ແຫຼະ. ແມ່ນ ອັນນີ້ເປັນສ້ອຍທອງ ປາຕິໂທ ເອື້ອຍອ່ອນ ເລີດ ແຖມກ່ອງໃຫ້ນຳນີ້. ຊື້ທອງໃຫ້ຄຸນອິງອອນ ພີ່ນ້ອງເອີຍ ພຸ້ນເສັ້ນບັກໃຫຍ່ ເສັ້ນລະບາດ ຊື້ທອງເສັ້ນລະບາດໃຫ້ບັງອ່ອນ. ເອີ ລວຍມາກ ເຈົ້ານາຍລວຍຫຼາຍ ເອື້ອຍອ່ອນ ງາມໄດ໋ນີ້. ແມ່ນ ແມ່ນ ເສັ້ນນ້ອຍໆພໍດີ. ເອົາລອງໃສ່ເບິ່ງເຈ້ ລອງໃສ່ເບິ່ງ. ສວຍມາກເລີຍນະ. ໂອ້ ມາມື້ແລກກໍໝານເນາະ ໄດ້ທອງໄດ້ສົ້ງໃໝ່ເນາະ. ໂອ້ ຄຳເລີຍນີ້ ໃສ່ໄປໄທມື້ອື່ນ ລະວັງເດີ ເຂົາຊິດຶງເດີ. ຢ້ານເຂົາດຶງ ຊິກ້າໃສ່ຢູ່ບໍ່? ແມ່ນ ຕອນນີ້ ຂອບໃຈເດີສາວຕາດຳເດີ. ໂອ້ຍ ທີມງານກໍຕຽມໂຕນອນເນາະພີ່ນ້ອງ ກຽມຊິເຈີກັນເດີພີ່ນ້ອງເດີ ມື້ອື່ນ. ເອົາໂຊຕິລະ. ອີຫຍັງໂຊ? ເຫັນວ່າຂ້ອຍບອກວ່າຊິນອນກໍຊິນອນອີ່ຫຼີ. ບໍ່ ຂ້ອຍເອົາ ອັນນີ້ເງິນເລກເຮັດຈັ່ງໃດ? ເງິນເລກນີ້ວ່າຈັ່ງໃດນີ້? ເຂົາຈ່າຍບໍ່ທັນ ຊິໄດ້ໃຊ້ຢູ່ບໍ່ຢູ່ໄທ? ເນາະ ໂອ້ ສວຍເດ້. ລາວຍັງແຮງ ຊິຊື້ໃຫ້ລູກສາວເດ້. ບໍ່ ມັນກໍເຫຼື້ອມງາມຢູ່ໄດ໋ເອື້ອຍອ່ອນ. ແມ່ນບໍ່? ສົມລາຄາພີ່ນ້ອງ. ແອັບໃຫ້ເພິ່ນນີ້ ເສັ້ນໜຶ່ງເທົ່າໃດ? 99,000 99,000 ບວກຄ່າສົ່ງນຳກໍ 100 ປາຍບາດ. ເອີ ແທນທີ່ຊິວ່າເສັ້ນລະເທົ່າໃດບາດໜຶ່ງ ມັນກໍເງິນລາວ. ບາດໜຶ່ງກໍ 56 ລ້ານ. ເອົ້າ ເສ ຊິລົງກຸ່ມກ່ອນເດີ ວ່າຊັ້ນສາ ລົງກຸ່ມກ່ອນ. ຂອບໃຈເດີ. ໂອ້ຍ ຊື້ຄຳເສັ້ນໃໝ່. ໂອ້ຍ ມື້ນີ້ມາຊຸດນີ້ເດີ. ບໍ່ຫຼອກບໍ່ດຳ ຈຳນຳກໍບໍ່ໄດ້ ແຕ່ວ່າລຸ້ນນີ້ທັງຫຼອກທັງດຳ ຈຳນຳກໍບໍ່ໄດ້. ຂອບໃຈເດີທີ່ໄດ້ຄຳໃໝ່. ໂອ້ຍ ສວຍ. ໃສ່ໄປເມືອງໄທເດີ ໃຫ້ເຂົາຊາເຂົາລືວ່າ ໂອ້ ແມ່ໃຫຍ່ອັນນີ້ ລາວລວຍໄດ໋ນີ້. ຖືກະແຕ່ບັກໃຫຍ່ໂລດ ລົງໂລດ ໃສ່ທອງເສັ້ນໃຫຍ່. ອ້າວ ກໍພໍໄດ້ຫົວເນາະພີ່ນ້ອງເນາະ ວ່າຊັ້ນສາ. ມາໃໝ່ໆກໍໄດ້ຄຳເນາະ. ເອົາ ນາງຟ້າ ມາເອົາ ນາງຟ້າມາໃສ່ເບິ່ງ ໃສ່ຄືໄດ໋ນີ້. ມື້ອື່ນຈຶ່ງເຈີກັນ ນາງຟ້າວ່ານອນກ່ອນ.